ສະບາຍດີ 2023 ເນາະ. ໂອເຄ ໂຕນີ້ກໍຈະເປັນຄລິບແລກທີ່ຈະເຮັດຢູທູບອີກຄັ້ງເນາະ ທີ່ຈະມາສອນ. ມື້ນີ້ຈະມາລົມກັນເລື່ອງຂອງນັກສາມເນາະ. ໂອເຄ ກໍຈະເປັນໂຕນີ້ NUXT ສາມເນາະ. ທີ່ຈິງນັກສາມກໍອອກມາຫຼາຍເດືອນເຕີບແລ້ວເນາະ ແຕ່ຂ້າພະເຈົ້າເອງກໍຮຽນແຕ່ໂຕນັກສອງຫັ້ນເນາະ. ບັດນີ້ກໍຈະມາເລີ່ມຮຽນນັກສາມໄປນຳກັນເນາະ. ອັນນີ້ບອກເລີຍວ່າຫາກໍເຂົ້າມາເບິ່ງດັອກຄິວເມັນມັນສອງສາມເທື່ອ ແຕ່ບໍ່ທັນອິນສະຕໍຫຍັງເລີຍ. ຕອນນີ້ກໍຊິມາທຳຄວາມເຂົ້າໃຈໄປພ້ອມໆກັນກັບທຸກຄົນເນາະ ໄປຮຽນຮູ້ພ້ອມໆກັນ. ໂອເຄ ຢ່າລືມເນາະ ຝາກກົດຊັບສະໄຄຣບ໌ໃຫ້ແດ່ເດີ ຊ່ອງ ປີຕີ ເດຟ ແຊນແນວ. ເຮັດຊ່ອງນີ້ຖິ້ມໄປຫຼາຍປີແລ້ວເນາະ ແຕ່ບໍ່ໄດ້ ອັນນ່າ ມາອັບເດດ ບໍ່ໄດ້ເຮັດຄອນເທັນອີ່ຫຍັງເນາະ. ໂອເຄ ວັນນີ້ກໍຈະເລີ່ມຈິງຈັງເຮັດຢູທູບ ກໍຝາກທຸກຄົນຕິດຕາມແດ່ເດີ. ໂອເຄ ເລີ່ມຕົ້ນເຂົ້າມາທີ່ກູເກີນ ແລ້ວກໍເສີດນັກສາມເນາະ ແລ້ວເຂົ້າໄປທີ່ເວັບໄຊຂອງເຂົາເນາະ. ໂອເຄ ນັກ3.com ເຂົ້າໄປ. ໂອເຄ ເຮົາຈະມາລຸຍກັນນັກສາມມື້ນີ້ເນາະ ມັນຈະເອີເຣີ ຫຼືເຈີບັກຈັ່ງໃດກໍຮຽນຮູ້ໄປນຳກັນເນາະ ຜິດພາດປະການໃດກໍຂໍອະໄພເນາະ. Get started ເດີ. ໂອເຄ ເຂົ້າມາມັນກໍຈະມີອິນໂທຣດັກຊັນບອກເນາະ ມີຫຍັງໃໝ່ແດ່ຢູ່ໃນນັກສາມເນາະ ມັນກໍຈະຂຽນບອກ ມີແຕ່ວ່າໃຫ້ທຸກຄົນໄປອ່ານເອົາເອງເນາະ. ໂອເຄ ມັນກໍຈະມີ Auto Import File System Routing API Layer Data Fetching ອີ່ຫຍັງຕ່າງໆ Zero Config ປະມານວ່າຄັນເຮົາໃສ່ໄທສະຄຣິບ ມັນກະຈະບໍ່ໄດ້ຄອນຟິກຫຍັງ ມັນຈະຄອນຟິກມາໃຫ້ ອີ່ຫຍັງປະມານນັ້ນ. ມັນຈະມີໂຕ Build Tool ໃຫ້ ຄອນຟິກມາໃຫ້ຮຽບຮ້ອຍ. ໂອເຄ ເລີ່ມຕົ້ນເຮົາໄປອິນສະຕໍກ່ອນເນາະ ໄປອິນສະຕໍເລຊັນ ປຶບໆ ເລື່ອນລົງມາໜ້ອຍໜຶ່ງເນາະ ມັນກໍຈະບອກວ່າ New Project ເນາະ New Project ເຮັດຈັ່ງໃດເນາະ ມັນກໍບອກ Open Terminal ຂຶ້ນມາເນາະ. ໂອເຄ Open Terminal ຂຶ້ນມາເລີຍ ປຶບ ຈຶບ ນີ້ ຂໍອະນຸຍາດ CD ໄປເດັສທັອບເນາະ ປຶບໆ ໂອເຄ. ບັດນີ້ເລີ່ມຕົ້ນມັນຈະບອກໃສ່ຄຳສັ່ງເນາະ ຈະມີສອງແບບເນາະ ຜ່ານ npx ແລ້ວກະຜ່ານ pnpm ເນາະ. ໂອເຄ ໃນຂັ້ນຕອນນີ້ທຸກຄົນຕ້ອງໄດ້ລົງ Node.js ເນາະ Node.js ໄວ້ເຄື່ອງເນາະ Node.js ທຸກຄົນຕ້ອງໄປດາວໂຫຼດ Node.js ໂຕນີ້ລົງໄວ້ເຄື່ອງກ່ອນເນາະ. ຖ້າເປັນເຄື່ອງວິນໂດກໍຈະລົງຂອງວິນໂດ ຄັນເປັນແມັກກໍລົງເປັນຂອງແມັກເນາະ. ແນະນຳໃຫ້ເປັນລົງໃຫ້ໂຕ LTS ໂຕນີ້ເນາະ ທີ່ມັນແນະນຳໃນເວີຊັນ 18 ເນາະ ຕອນນີ້ເນາະ ເວີຊັນ 18 ທັງແມັກ ທັງວິນໂດ ກໍໄປລົງໂຕນີ້ໃຫ້ຮຽບຮ້ອຍເນາະ ແລ້ວທຸກຄົນຈັ່ງຊິສາມາດອິນສະຕໍໂດຍແພັກເກດ npx ໄດ້ເນາະ. ໂອເຄ ມາເລີ່ມຕົ້ນກັນເລີຍ. ມັນບອກວ່າລົງໂດຍຄຳສັ່ງນີ້ເນາະ ຂໍອະນຸຍາດກັອບປີ້ໄປເລີຍເນາະ ເພື່ອບໍ່ເປັນການເສຍເວລາ ປຶບ ກັອບປີ້ມາ. ໂອເຄ ມາໃສ່ຄອມມານ npx init ຕາມໂດຍຊື່ໂປຣເຈັກເນາະ ເຂົາຈະໃສ່ນັກສາມ ເລີນນິງ ປຶບ ໂອເຄ ເອັນເທີ. ໃນລະຫວ່າງນີ້ມັນກໍຈະທຳການສ້າງໂປຣເຈັກໃຫ້ເຮົາເນາະ. ສັງເກດວ່າຈະໄດ້ໂຟນເດີໜຶ່ງຂຶ້ນມາເນາະ ໂຕນີ້ເນາະ ປຶບ ແລະເຮົາກໍທຳການ cd ເຂົ້າໄປໂຟນເດີນັກສາມ ປຶບ ນັກສາມ. ໂອເຄ ຈາກນັ້ນເຮົາກໍເປີດ ດັອກຄິວເມັນກໍບອກວ່າ ເປີດໂປຣເຈັກຂຶ້ນມາດ້ວຍ VS Code ເນາະ ຫຼືວ່າ Visual Studio Code. ໂອເຄ ເປີດຂຶ້ນມາເລີຍ ປຶບ ບໍ່ເປີດ. ໂອ້ ສົງໄສຄອມ ອັນນ່າ ມີບັນຫາໜ້ອຍໜຶ່ງ. ໂອເຄ ບໍ່ເປັນຫຍັງ ເປີດໂຕນີ້ຂຶ້ນມານີ້ເລີຍ ມາລາກໃສ່ VS Code ປຶບ ໂອເຄ ເຮົາກໍຈະໄດ້ໂປຣເຈັກເປົ່າໆມາເນາະ. ໂອເຄ ບັດນີ້ເຮົາກໍມາທີ່ເທີມິນໍເນາະ ແລ້ວກໍ New Terminal ເພາະວ່າມັນບໍ່ທັນມີໂນດໂມດູນເນາະ. ໃຫ້ສັງເກດມັນຈະບອກເຮົາວ່າ ຖ້າເຮົາໃສ່ຢານກໍຢານອິນສະຕໍເນາະ ໃນທີ່ນີ້ຊິໃສ່ npm ເນາະ npm install ເນາະ. ໂອເຄ ເຮົາກໍໃສ່ເລີຍ npm install. ໃນລະຫວ່າງນີ້ກະລໍຖ້າແປັບໜຶ່ງເນາະ ຂຶ້ນກັບອິນເຕີເນັດຂອງເຮົາແລ້ວວ່າຈະ ຊ້າ ຫຼື ໄວ. ໃນລະຫວ່າງນີ້ກໍລໍຖ້າໄປເນາະ ມາເບິ່ງລັອກຄອມເມັນມັນຖ້າ. ມັນກໍຈະບອກລົງຕາມນີ້ເລີຍເນາະ. ລົງແລ້ວປຶບເນາະ ເວລາເຮົາ npm install ແລ້ວນະ development server ມັນກໍຈະມີຄຳສັ່ງຕົວນີ້ເນາະ npm run dev -o. ປົກກະຕິກໍໃຊ້ແຕ່ສ່ຳນີ້ເນາະ ສ່ຳນີ້ກໍໄດ້ ຄິດວ່າຄືແບບເກົ່າຫັ້ນແຫຼະ. ໂອເຄ ກັບມາເບິ່ງ ຍັງບໍ່ແລ້ວເນາະ ໄປ ມັນ install ໄປເນາະ. ໃນລະຫວ່າງທີ່ມັນ install ເຮົາເບິ່ງອັນນ່າ Nuxt 2 ເນາະ Nuxt 2 ມັນຈະສ້າງ structure folder ມາໃຫ້ເຮົາເນາະ. ແຕ່ສັງເກດວ່າ Nuxt 3 ເນາະ ມັນຈະບໍ່ໄດ້ສ້າງອີ່ຫຍັງໃຫ້ເຮົາຫຼາຍເນາະ ນອກຈາກຈະມີ Nuxt config ໂອເຄ ບໍ່ສ້າງອີ່ຫຍັງໃຫ້ເຮົາເລີຍ. ມັນໜ້າຈະຄອນເຊັບປະມານວ່າ ມັນຈະເບົາເນາະ ເພາະວ່າຕາມຄອນເຊັບຂອງມັນ ມັນຈະບໍ່ສ້າງອີ່ຫຍັງໃຫ້ເຮົາແລ້ວ. ສິ່ງໃດທີ່ບໍ່ໄດ້ໃຊ້ ມັນຈະບໍ່ສ້າງໃຫ້ເຮົາ. ສະນັ້ນວ່າເຮົາຢາກໃຊ້ອີ່ຫຍັງ ເຮົາຈະສ້າງເອົາເອງ. ມັນກໍຈະສ້າງ app.vue ມາໃຫ້ໂງ່ໆອັນໜຶ່ງເນາະ. ບໍ່ມີຫຍັງເລີຍ ສ່ຳນີ້ເນາະ. ໂອເຄ ບັດນີ້ ອັນນ່າ ມາເບິ່ງ ມາລອງຣັນເບິ່ງເນາະ. ໂອເຄ ຂ້າພະເຈົ້າຊິກອບຄຳສັ່ງຕົວນີ້ມາເລີຍເນາະ ປຶບ ມາລອງຣັນເບິ່ງ. ເຂົາເຈົ້າວ່າ Nuxt 3 ເພາະມັນຈະເປັນການລວມແບບ Vue ແລ້ວກະ Vite ເນາະ ລວມເຂົ້າກັນ ມັນຈະ compile ໄວວ່າຊັ້ນ. ລອງເບິ່ງເດີ ໜຶ່ງ ສອງ ສາມ ປຶບ ປຶບ ປາໂທ້ ສຸດຍອດໄປເລີຍທຸກຄົນ. Compile ພາຍໃນຈັກວິ ວິໜຶ່ງບໍ ສອງວິບໍ ກີ້ນີ້. ໂອເຄ ລອງໃໝ່ ລອງໃໝ່ ສຸດຍອດເລີຍ ໜຶ່ງ ສອງ ສາມ ປຶບ ປາ ໃຊ້ເວລາພຽງວິດຽວເທົ່ານັ້ນໃນການສະຕາດໂປຣເຈັກຄັ້ງແລກ. ສຸດຍອດອີ່ຫຼີທຸກຄົນ. ການສ້າງໂປຣເຈັກໃໝ່ຂອງ Nuxt ເວີຊັນ 3 ກໍສຳເລັດແລ້ວ. ໂອເຄ ດຽວ EP ນີ້ເບິດສ່ຳນີ້ກ່ອນ ດຽວໄປຕໍ່ EP ໜ້າ ຈຶ່ງຄ່ອຍມາເບິ່ງໂຄງສ້າງນຳກັນອີກບາດໜຶ່ງ. ສຳລັບໂຕ install ນີ້ກະຈົບສ່ຳນີ້ກ່ອນເນາະ. ຢ່າລືມກົດ Subscribe ຊ່ອງ YouTube ໃໝ່ໃຫ້ແດ່ເດີ. ຂອບໃຈ.